ະບາຍດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງນ້ອງອູລອງຊານເດີ. ບໍ່ໄດ້ລົງຄລິບສອງມື້ແລ້ວທຸກຄົນ, ນ້ອງອູບໍ່ສະບາຍທຸກຄົນເນາະ. ອອໂຕ້ກະບໍ່ສະບາຍອີກ, ອອໂຕ້ເປັນອັນ ທີແລກຫັ້ນເອົາໄປກວດ ເຂົາເຈົ້າວ່າເປັນອີ່ຫຍັງເກາະ ເປັນອີສຸອີໄສ, ແຕ່ພໍໄປກວດອີກເທື່ອໜຶ່ງກໍຄືບໍ່ໄດ້ເປັນອີສຸອີໄສແລ້ວ. ອອໂຕ້ເປັນໂລກມືເທົ້າປາກທຸກຄົນ. ພໍດີອອໂຕ້ກໍໄປຫຼິ້ນນຳໝູ່ຫຼາຍຄົນແດ່ ແລ້ວກະຊ່ວງນີ້ອອໂຕ້ມັກບໍ່ໃສ່ເກີບແດ່ ແລ້ວກະມັກເວລາຂອງກິນຕົກພື້ນຫັ້ນເດ ແລ້ວບາງເທື່ອເຮົາບໍ່ເຫັນ ຫຍິບໃສ່ປົງໃສ່ປາກກັນເດຊີ້ຫັ້ນນະ ເປັນມືເທົ້າປາກດຽວນີ້ຫັ້ນ. ແລ້ວແບບ ແລ້ວພໍດີຫັ້ນ ມື້ນີ້ຫັ້ນມີນາເຈັບທ້ອງເນາະທຸກຄົນເນາະ, ເຈັບທ້ອງຊິເກີດລູກເນາະ. ພໍດີອູ້ກໍພາມີນາມາເກີດລູກ, ຕອນນີ້ອູ້ຢູ່ເຮືອນແມ່ຍ່າພໍ່ປູ່ເນາະທຸກຄົນເນາະ. ຕອນນີ້ອອໂຕ້ຂີ້ຢູ່, ດຽວອູ້ຈະເອົາອອໂຕ້ໄປລ້າງກົ້ນກ່ອນ. ຕອນນີ້ປາກມົດລູກມີນາເປີດຢູ່ 2 ເຊັນແລ້ວເນາະທຸກຄົນເນາະ. ລະພວກເຮົາໄປຄລີນິກມາລະຊາວເບິ່ງ ກໍເລີຍແບບ ແມ່ສຸກກໍເລີຍໃຫ້ມາຢູ່ເຮືອນນີ້ກ່ອນ, ດຽວຖ້າເປີດປະມານ 4-5 ເຊັນຫັ້ນເດລະ ຈະຄ່ອຍຊິໄປໂຮງໝໍບາດດຽວຊີ້ນະ, ເພາະແມ່ສຸກຈອງຫ້ອງອີ່ຫຍັງໄວ້ໃຫ້ແລ້ວຊີ້ເນາະທຸກຄົນເນາະ. ເອົາອອໂຕ້ໄປນັ້ນ. ໂອ້ ຢູ່ວຽງຈັນຮ້ອນຫຼາຍທຸກຄົນ. ເອົາອອໂຕ້ໄປລ້າງຍ່ຽວກ່ອນ ລ້າງຂີ້ກ່ອນ. ໄປ ໂຕ້ໄປ. ອູ້ກໍບໍ່ສະບາຍທຸກຄົນ ສອງມື້ລະ. ຈະວ່າຊິໄດ້ອາບນ້ຳໄດ້ອັນນີ້ແຫຼະ ເພາະວ່າຕອນແລງຕ້ອງໄດ້ພາມີນາໄປໂຮງໝໍບໍ່ ຫຼືວ່າແນວໃດ. ມາວຽງຈັນຮ້ອນແທ້ຮ້ອນວ່າ. ໄປເບິ່ງຄລິບໂຕຍ່ອຍກັບຄລິບມີນາເດີທຸກຄົນເດີ. ດຽວຊິໄປລ້າງກົ້ນອອໂຕ້ກ່ອນ. ລູກຊີ້ໆຫວາ? ແທ້ ລູກຊີ້ໆ. ໂດຍ ລູກກໍວ່າ. ອີ່ແມ່ເອົາໄປ. ໂອ້ຍ ໂອ້ຍ ໄປ ແມ່ພາໄປລ້າງກົ້ນເນາະ. ໂອ້ໂຫ ອອໂຕ້ມາຮອດວຽງຈັນແລ້ວ. ໃສ່ໂດດໂຊນີ້ດູ. ມີນາເຈັບທ້ອງແຮງລະວ່າຊັ້ນ. ໄປ ມົດລູກຫາກະເປີດ 3 ເຊັນ. ໂອ້ ໃສ່ປູ່ຢູ່ໃສ? ປູ່ເດ? ໂອ້ ອອໂຕ້ມາຫາປູ່ກັບຍ່າລະເດີ. ໃສ ພາໄປຫາປູ່ເດ. ພາໄປຫາປູ່ໄປ. ພຸ້ນ ໂອ້ ເອົາ ອີ່ແມ່ປັດໃຫ້ດີ ດີກ່ອນມາ. ໂອ້ ເອົາ ເອົາ ລະວັງເດີ. ໂອ້ ໂອ້ ໂຕນີ້ຂີ້ດື້ແທ້ວະ. ລະວັງເດີ ຂ້ຽວຮຽນເດີ ຂ້ຽວແຮງນ້ອຍ. ບໍ່ລົ້ມກໍເຮັດລົ້ມ. ອ່ະ ຍ່າງເຈັບຫຼັງເດ້ ຍ່າງເຈັບຫຼັງເດ້ ຍ່າງເຈັບຫຼັງເດ້. ໂອ້ຍ ຍ່າງເຈັບຫຼັງເດ້. ໂອ້ ໂຕ້ຍພາໄປໂຮງໝໍພຸ້ນ ເຫຼືອແຕ່ອູ້ກັບແມ່ສຸກຍັງບໍ່ມາແຕ່ຄລີນິກ. ໂອ້ ອອໂຕ້ ມະມ່ວງເຫ່ຍ ມະມ່ວງຫຼົ່ນ. ຂີງວ່ານີ້ພໍ່ ເຫັນ ລູກເຫັນຜັກອັນຫຍ້າຄວາຍຢູ່ຫະ ໄປເກັບຜັກຫຍ້າຄວາຍມາສຸບກ່ອນເນາະ. ກໍຫຼາຍຢູ່ ພໍ່ລົກກິນເບິດ ນະ ແຕ່ມັນອອກອ່ອນໆ ໂອ້ ຄັກເນາະ. ອອໂຕ້ບໍ່ໄດ້ມາຫາປູ່ຈັກເດືອນລະໂຕ້? ຫຼາຍເດືອນກ່ອນເນາະ. 2 ເດືອນແລ້ວ ອອໂຕ້ມາ ບໍ່ໄດ້ມາຕັ້ງແຕ່ຕອນແລ້ວດອງໄອ້ຕ້ອມ ແລ້ວກໍບໍ່ໄດ້ມາເລີຍເນາະ. 2 ເດືອນປາຍ. ໂອ້ຍ ໂອ້ຍ ສ່ຽວໄກ່ ສ່ຽວໄກ່. ໂອ້. ໝໍເກົ່າຢູ່ໂຕນະ. ບໍ່ມີແນວປ່ຽນແປງ. ຈ່ອຍກໍເກົ່າຊ້ຳ. ເປັນໄຂ້ເດ້. ຫາກໍມາເລີ່ມກິນເຂົ້າໄດ້ມື້ນີ້ໄດ້ນີ້ ສອງສາມມື້ກ່ອນນີ້ບໍ່ໄດ້ກິນ ບໍ່ກິນເຂົ້າເລີຍ ເປັນໄຂ້ຫັ້ນນະ. ໂອ້ ຈ່ອຍນະ. ນີ້ເລີ່ມຊື່ນແລ້ວເດນີ້ນະ ແຕ່ລະມື້ບໍ່ຫຼິ້ນແນວນີ້ໃດ. ເອົາ ຟ້ອນໃຫ້ແມ່ເບິ່ງແດ່ ເຕັ້ນໃຫ້ແມ່ເບິ່ງແດ່. ໂອ້. ສາດຕະປູຢູ່ນີ້ວ່າຈັ່ງຊີ້. ມັນແມ່ນບໍ່ນີ້ໂຕ້ ມັນແມ່ນບໍ່ນີ້ ມັນແມ່ນບໍ່? ລຸກຂຶ້ນ. ປ້າ ຊິວດີເນາະ. ເອົາ ເພິ່ນນະ ເພິ່ນນະ ໂອ້ຍ ຢ່າດື້ ເພິ່ນນະ ເພິ່ນນະ. ເອົາ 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 ເມົາ ເມົາ. ມາເອົາຊ່ວງໜຶ່ງຫັ້ນຄືຊິຄັກກວ່ານີ້ເນາະ. ພໍ່ກິນບໍ່ຜັກອັນນີ້? ກິນ. ເວົ້າງ່າຍໆ ຄືມັນເປັນຫຍ້າແຫຼະທຸກຄົນ ເປັນຫຍ້າອ່ອນ. ໄປເນາະ ໄປເປັນຫຍ້າເນາະ. ເດ້ ປັງດີ. ອັນພໍ່ສົດປູກຜັກຫາດ ຜັກຫາດຫຶ່ນ ບາງຄົນເອີ້ນຜັກຫາດເນາະ ບາງຄົນເອີ້ນຜັກຫຶ່ນ. ອັນນີ້ອູ້ຈະໄປຊຸບ ຢາກກິນແຕ່ຊຸບຜັກ ອັນນີ້ກໍໄດ້ ກິນທຸກມື້ກໍໄດ້ ອັນຊຸບຜັກນີ້ ກິນບໍ່ມີເບື່ອ. ບໍ່ໄດ້ໄປຕະຫຼາດ ກໍເລີຍຊອກເກັບຜັກຢູ່ສວນນີ້ຊຸບ. ຄັນເຮົາເອົາໃບມັນຫຼາຍ ມັນຈະຫຶ່ນແຮງ ກໍເລີຍວ່າຊິເອົາອັນໃບມັນອອກ ແລ້ວເອົາກ້ານມັນຊີ້ນະ. ແລ້ວນ້ອງອູ້ຊິໄປເອົາໃບອັນມັນດ່າງເຊີແດ່ ແລ້ວກະເກັບຜັກຍຸມະຍະໃສ່ອີກເນາະ. ຊຸບໃສ່ຜັກບົ້ງໄດ້ບໍ່ເນາະ? ເຫັນຜັກບົ້ງຢູ່. ຢູ່ລ່ອງຊານເນາະ ຜັກຊຸບຫຼາຍບໍ່ອຶດ. ອີອັນຜັກອັນນີ້ເປັນສັບພະຄຸນອັນດີແຂ້ວແມງ ເຈັບແຕ່ແຂ້ວແມງເດ້ ຜູ້ໃດເຈັບແຂ້ວແມງນະ. ດອກຂ່ານີ້ກໍຊຸບໄດ້ ດອກຂ່ານີ້ກໍຊຸບໄດ້ ໄດ້ເນາະ. ເອົາປຸ້ນ ເອົາປຸ້ນເທື່ອນລະບໍ່? ຍັງຊ່ອຍຄ່າຕິ ເນາະ. ເພິ່ນຊິໄປເກັບໜໍ່ຂ່າດຽວນີ້. ອເກັບຜັກອັນນີ້ແດ່. ຍອດນີ້ກໍເປັນກິນໄດ້ນີ້. ເປັນຫຍັງ? ຕົວໝາ ຊິຊິນະ ນີ້ ຊິຊິນະ ຊິເກ ເອີຍ ຫາ ອອ ເອີ ແດ. ຊິເກ ເອີຍ ຫາ ອອ ເອີ ແດ. ເອົ້າ ເຈົ້າກິນບູນອນ. ໂອ້ ໄປເກັບຜັກມາແລ້ວເຮັດຊຸບຜັກທຸກຄົນ ແຕ່ວ່າບໍ່ທັນໄດ້ຖ່າຍອີ່ຫຍັງໃຫ້ທຸກຄົນເບິ່ງຊ້ຳ. ຍຸງກັບອອໂຕ້ອີ່ຫຼີທຸກຄົນ. ຕາມທີ່ຕົວໄດ້ລົງຄລິບໄປເນາະທຸກຄົນເນາະ ກໍຄືອູ້ຫັ້ນແບບ ຕອນນີ້ຫັ້ນລະແມ່ນເລີ່ມມີອັນ ຮະ ມາເຮຍ ເຮຍ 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 ຢ່າໄປ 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 ມາເຮຍ ມານີ້ກ່ອນ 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 ເອົາມານັ່ງນີ້ແມ່ກ່ອນ ມານັ່ງນີ້ແມ່ ເອົາ ໄປໃສ ໄປໃສ ໄປຫຼິ້ນຫວາ ໄປຫຼິ້ນ ໂອ້ ເຈົ້າຊິໄປຫຼິ້ນ ເວົ້າ ຖ່າຍຄລິບໃຫ້ອີ່ແມ່ກ່ອນ ແລ້ວຈັ່ງຄ່ອຍໄປເນາະ. ຖ່າຍຄລິບໃຫ້ອີ່ແມ່ກ່ອນຈັ່ງໄປເນາະ. ຖ່າຍຄລິບໃສ່ອີ່ແມ່ກ່ອນເນາະ. ອີ່ແມ່ເວົ້າໃນຄລິບກ່ອນເດີ ແລ້ວອອໂຕ້ຊ່ວຍແມ່ກ່ອນເດີ. ໂອ້ ຊິໄປຫຼິ້ນລະ. ໂອ້ ຢາກໄປຫຼິ້ນ. ຮ້ອງເພງເຕົ້າໃຫ້ຟັງກ່ອນ ຄັນຊິໄປນະ. ໂອ້ ອາລົມອະ. ໂອ້ຍ ຜູ້ໃດດະ? ອອໂຕ້ຕິບໍ? ອອໂຕ້ຕິບໍ? ແມ່ເດ ແມ່ຢູ່ໃສ? ແມ່ຢູ່ໃສ? ເອົ້າ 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 ໂອ້ຍ ຊິເວົ້າໃນຄລິບກໍບໍ່ໄດ້ເວົ້າຊ້ຳ. ຄືອູ້ຫັ້ນແບບ ກະຕັ້ງໃຈເອົາຫັ້ນແຫຼະທຸກຄົນ ຕັ້ງໃຈເອົາເນາະທຸກຄົນເນາະ ເພາະວ່າອູ້ຫັ້ນອາຍຸ ປີໜ້າອູ້ 30 ປີແລ້ວທຸກຄົນ ປີໜ້າອູ້ 30 ປີແລ້ວ ອູ້ຫັ້ນຮູ້ສຶກວ່າຕົວເອງກະເລີ່ມເຖົ້າແລ້ວທຸກຄົນລະ. ແລ້ວບັດນີ້ກະເລີຍວ່າອອໂຕ້ຕອນນີ້ກະໄດ້ປີ 8 ເດືອນແລ້ວເນາະ. ທີແລກເຮົາຄິດວ່າຊິໃຫ້ອອໂຕ້ໄດ້ 2 ປີປາຍແລ້ວຈັ່ງຄ່ອຍຊິເອົາຊີ້ຫັ້ນນະ. ຄັນສົມມຸດວ່າອອໂຕ້ໄດ້ 2 ປີປາຍແລ້ວອູ້ຈັ່ງເອົາລູກ ອູ້ກໍຕ້ອງແບບ 31 32 ແລ້ວຊີ້ຫັ້ນນະ ຈັ່ງຄ່ອຍຊິໄດ້ລູກອີກຄົນໜຶ່ງຊີ້ຫັ້ນນະ. ກໍເລີຍຕັດສິນໃຈກັບຕົວໂຍ້ຍວ່າ ມາເອົາລູກຊີ້ຫັ້ນນະ. ແຕ່ວ່າອູ້ກໍບໍ່ໄດ້ຄິດວ່າແບບ ເອົາປຸບແລ້ວກໍຊິຕິດປັບຊີ້ຫັ້ນນະ. ແຕ່ວ່າຕອນນີ້ກໍຍັງຖາມວ່າຕິດ 100% ບໍ່ ກໍຍັງບໍ່ໄດ້ກາຣັນຕີວ່າຕິດ 100% ເນາະ ເພາະວ່າມັນຕ້ອງ ຕອນນີ້ຫັ້ນໄປເອັກໂກ້ເນາະ ໄປເອັກໂກ້ນຳແມ່ຍ່າທຸກຄົນເນາະ. ຄືແມ່ຍ່າອູ້ເປັນໝໍເດີທຸກຄົນເດີ ເປັນໝໍ ເປັນໝໍທາງດ້ານນີ້ເລີຍທຸກຄົນ ເປັນໝໍສູຕິນາຣີແພດຫວາ ສູຕິນາຣີເວດຫວາ ພາສາໄທ ພາສາລາວລະເອີ້ນໝໍອີ່ຫຍັງເກາະ ປະສູດພະຍາດຍິງເນາະ ພາສາລາວເອີ້ນຈັ່ງນັ້ນ. ແລ້ວກະ ໄປເອໂກ້ ແລ້ວແມ່ກໍບອກວ່າ ຄືຕອນນີ້ຫັ້ນຊິເວົ້າວ່າອູ້ຫັ້ນຖືພາເລີຍຫັ້ນຍັງບໍ່ທັນໄດ້ເທື່ອ ເນື່ອງຈາກວ່າໂຕອ່ອນຫັ້ນຍັງບໍ່ທັນໄດ້ເຂົ້າໄປຝັງໂຕຢູ່ມົດລູກ ຍັງຢູ່ໃນປີກມົດລູກຢູ່ຊີ້ຫັ້ນນະ. ຕ້ອງໃຫ້ມັນ ໃຫ້ເວລາຂອງມັນກ່ອນ ໃຫ້ລໍຖ້າເປັນອາທິດສອງອາທິດກ່ອນ ແລ້ວກະໃຫ້ມັນເຂົ້າໄປກ່ອນຊີ້ຫັ້ນນະ ແລ້ວຈັ່ງຄ່ອຍຊິເວົ້າວ່າຕົວເອງຫັ້ນຕັ້ງຄັນ ຄັນວ່າມັນເຂົ້າໄປຫັ້ນນະ. ຄັນຖ້າວ່າມັນບໍ່ເຂົ້າໄປກະ ມັນກະມີໂອກາດເປັນລູກນອກພົກ ຫຼືຫຍັງສັກຢ່າງນີ້ແຫຼະ ແມ່ສຸກວ່າ. ແຕ່ວ່າກະ ມັນກະຖາມວ່າຕອນນີ້ມີຄວາມສ່ຽງບໍ່ ກະບໍ່ໄດ້ມີຄວາມສ່ຽງຂະໜາດນັ້ນ ເພາະວ່າອາຍຸຄັນນັ້ນຍັງນ້ອຍຢູ່ຊີ້ນະ. ເວລາອູ້ໄປກວດຫັ້ນ ມັນຍັງຂຶ້ນ ໄປກວດ ມັນຂຶ້ນສອງຂີດຈາງໆເດ້ທຸກຄົນ ມັນຂຶ້ນສອງຂີດຈາງໆ. ແລ້ວອູ້ຫັ້ນປັບແຕ່ຮູ້ວ່າຕົວເອງຫັ້ນແບບວ່າໄປກວດແລ້ວຂຶ້ນສອງຂີດປຶບຫັ້ນນະ ອູ້ກະບໍ່ສະບາຍເລີຍທຸກຄົນ ບໍ່ສະບາຍ ເປັນໄຂ້ ແລ້ວກະເປັນໄຂ້ ແລ້ວກະແບບເບື່ອອາຫານເນາະທຸກຄົນເນາະ ເບື່ອອາຫານ ແລ້ວກະແບບວິນຫົວ. ແຕ່ວ່າແຕ່ກ່ອນບໍ່ມີມື້ໃດທີ່ຢາກປວດຮາກເນາະ ແຕ່ວ່າມື້ນີ້ຮູ້ສຶກຢາກປວດຮາກ. ກະຕອນມື້ອໍໂຕ້ຫັ້ນ ອູ້ຍັງຖືພາໄດ້ປະມານ 2 ເດືອນພຸ້ນເດ້ ອູ້ຈະຄ່ອຍມີອາການແພ້ທ້ອງເນາະ. ແຕ່ວ່າຜູ້ນີ້ກໍຄືຮູ້ສຶກວ່າຕົວເອງມີປຶບ ແລ້ວກໍແບບມີອາການແບບບໍ່ສະບາຍເລີຍຊີ້ນະ. ຄືຕອນນີ້ອູ້ກໍບໍ່ສະບາຍທຸກຄົນ ແບບເມື່ອຍສຸດໆເລີຍຕອນນີ້ນະ. ແຕ່ວ່າອູ້ກໍບໍ່ໄດ້ລົງຄລິບສອງມື້ ອູ້ກໍແບບມາເຮັດຄລິບໃຫ້ທຸກຄົນເບິ່ງເນາະທຸກຄົນເນາະ. ຄືທີ່ຕັດສິນໃຈເອົາກໍຍ້ອນວ່າອູ້ອາຍຸຫຼາຍແລ້ວທຸກຄົນ ແລ້ວກໍອີກຢ່າງກໍຢາກໃຫ້ອໍໂຕ້ຫັ້ນມີອ້າຍມີນ້ອງແດ່ຊີ້ນະ ແລ້ວກໍຢາກໃຫ້ອ້າຍນ້ອງທີ່ມີນຳກັນຫັ້ນອາຍຸໄລ່ເລ່ຍກັນຊີ້ນະທຸກຄົນ. ພໍດີລູກໃນທ້ອງເກີດກັບອໍໂຕ້ກໍປະມານ 2 ປີ 4 ເດືອນທຸກຄົນ 2 ປີ 4-5 ເດືອນນີ້ແຫຼະ ແລ້ວກໍໄດ້ນ້ອງເນາະ. ນີ້ ອໍໂຕ້ຊິເປັນອ້າຍຫວາ? ໂອ້ ອໍໂຕ້ເປັນອ້າຍ ໂດຍ ລູກກໍວ່າແມ່ ລູກກໍວ່າໂດຍວ່າແມ່ ໂດຍ ອໍໂຕ້ຊິເປັນອ້າຍ ອໍໂຕ້ເປັນອ້າຍໃຫຍ່ຫວາ? ໂອ້ ອໍໂຕ້ເປັນອ້າຍໃຫຍ່ ອໍໂຕ້ກໍຮັກນ້ອງຫວາ? ໂອ້ ອໍໂຕ້ກໍຮັກນ້ອງ ລູກກໍຕອບໂດຍແມ່ ໂດຍ ໂດຍ ລູກກໍວ່າຊີ້ ອໍໂຕ້ຮັກນ້ອງບໍ່? ມີ ໂອ້ ອໍໂຕ້ຮັກນ້ອງບໍ່? ມີ ອໍໂຕ້ມີນ້ຳຢາປັບຜ້ານຸ່ມບໍ່? ມີ ອໍໂຕ້ມີນ້ອງບໍ່? ມີ ໂອ້ ອໍໂຕ້ມີ ບໍ່ຢາກໄປຫຼິ້ນທຸກຄົນ ເພາະມາຢູ່ເຮືອນປູ່ກັບຍ່ານີ້ ແລ້ວກະຕອນນີ້ຫັ້ນມີນາໄປຄອດລູກ ຕອນນີ້ກຳລັງຊິຄອດແລ້ວເດີທຸກຄົນເດີ. ຕ້ວຍວ່າເຂົ້າໄປຫ້ອງຄອດແລ້ວວ່າຊັ້ນ. ຖືວ່າມີນານີ້ແບບປາກມົດລູກເປີດໄວອີ່ຫຼີທຸກຄົນ ແຕ່ວ່າຕ້ອງໄປເບິ່ງຄລິບຕົວຢ່າງ ຫຼືຄລິບມີນາພຸ້ນແຫຼະວ່າເກີດອອກມາໜ້າຕາຊິເປັນປະມານໃດເນາະ. ແຕ່ວ່າອູ້ບໍ່ໄດ້ໄປນຳ ເພາະວ່າແມ່ສຸກຫັ້ນໄປແທນເນາະ ແມ່ສຸກໄປ ແລ້ວກະຕົ້ນຕານກັບຕ້ວຍໄປ ສ່ວນອູ້ຫັ້ນເອົາອໍໂຕ້ເນາະ ເພາະວ່າບໍ່ມີຜູ້ໃດເອົາລູກທຸກຄົນ ກໍຊິໃຫ້ຕ້ວຍມາເອົາລູກກໍບໍ່ໄຫວເນາະ ຕ້ອງໃຫ້ອູ້ເປັນຄົນເອົາລະ. ອີກຢ່າງກໍອູ້ກໍບໍ່ສະບາຍແດ່ ກໍເລີຍບໍ່ສະດວກທີ່ຈະໄປໂຮງໝໍເນາະ. ພຸ້ນແຫຼະ ດຽວມີນາເກີດພຸ້ນແຫຼະ ອູ້ຈະຄ່ອຍຊິໃຫ້ຕ້ວຍມາຮັບເນາະທຸກຄົນເນາະ. ໃຫຍ່ ອໍໂຕ້ມີນ້ອງບໍ່? ໃຫຍ່ ອໍໂຕ້ມີນ້ອງບໍ່? ໃຫຍ່ ອໍໂຕ້ເປັນອ້າຍໃຫຍ່ຫວາ? ໃຫຍ່ ອໍໂຕ້ເປັນອ້າຍໃຫຍ່ ໃຫຍ່ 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 ອໍໂຕ້ເປັນອ້າຍໃຫຍ່ຫວາ? ບາຍບາຍ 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 ຈຸບຫຼານເດີ.